ສະບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບເຮົາມາຮັບຊົມກ່ຽວກັບການກໍ່ສ້າງການຝັງເຈື່ອນ ເພື່ອຮັກສາອະນຸລັກພະທາດສີໂຄດຕະບອງ, ເຊິ່ງພະທາດທີ່ມີຄວາມໝາຍຄວາມສຳຄັນຫຼາຍຕໍ່ກັບຊາວພຸດ, ໂດຍສະເພາະແມ່ນຄົນລາວທີ່ຢູ່ປະເທດລາວ ມີຄວາມຢາກປົກປັກຮັກສາອະນຸລັກພະທາດສີໂຄດ, ເຊິ່ງເປັນພະທາດທີ່ມີຄວາມສຳຄັນຫຼາຍຕໍ່ກັບຊາວພຸດ, ບໍ່ວ່າແຕ່ຊາວພຸດ ແລະ ຄົນທົ່ວໄປທີ່ມາທ່ອງທ່ຽວຢູ່ປະເທດລາວ ແມ່ນຕ້ອງມານົບມາໄຫວ້ພະທາດສີໂຄດ. ເຊິ່ງຕອນນີ້ສິ່ງທີ່ຢາກໃຫ້ເຫັນກໍຄືວ່າຈະມີການປ່ຽນແປງ, ເນື່ອງຈາກວ່າພະທາດສີໂຄດຕະບອງຢູ່ເມືອງທ່າແຂກ ແຂວງຄຳມ່ວນ ຕິດກັບແຄມແມ່ນ້ຳຂອງ, ເຊິ່ງອີກຟາກໜຶ່ງກໍຈະແມ່ນນະຄອນພະນົມ ປະເທດໄທ, ແຂວງນະຄອນພະນົມ ປະເທດໄທເນາະ. ອັນນີ້ແມ່ນພະທາດສີໂຄດຕະບອງ ແມ່ນຢູ່ເມືອງທ່າແຂກ ແຂວງຄຳມ່ວນ ປະເທດລາວ, ເຊິ່ງປັດຈຸບັນນີ້ແມ່ນມີການກໍ່ສ້າງຕາຝັ່ງເຈື່ອນ. ກ່ອນໜ້ານີ້ແມ່ນນ້ຳຂອງເນາະ, ແຕ່ວ່າຕອນນີ້ເປັນດິນຊາຍປົກຫຸ້ມຢູ່, ເພາະວ່າເພິ່ນຊິສ້າງຕາຝັ່ງເຈື່ອນ ເພື່ອສ້າງຝັ່ງເຈື່ອນ ເພື່ອປົກປັກຮັກສາບໍ່ໃຫ້ເພພັງລົງ ຫຼືວ່າພະທາດສີໂຄດຈະລົ້ມ ຫຼືວ່າຈະຍຸບລົງຢູ່ໃນຕາມແມ່ນ້ຳຂອງ, ເນື່ອງຈາກວ່າແມ່ນ້ຳຂອງແຕ່ລະປີຈະມີການເຊາະເຈື່ອນເຂົ້າມາຕາຝັ່ງລາວຫຼາຍ. ປີໜຶ່ງ ແຕ່ລະປີບໍ່ຕ່ຳກວ່າແມັດຫາ 2 ແມັດ ທີ່ຈະເຈື່ອນລົງແຕ່ລະປີ ແຕ່ລະປີເນາະ. ອັນນີ້ເປັນປະເດັນໜຶ່ງ ຫຼືວ່າສິ່ງໜຶ່ງທີ່ມີຄວາມທ້າທາຍ ແລະ ມີຄວາມສ່ຽງສູງທີ່ຈະພະທາດສີໂຄດ ຕໍ່ໄປໃນອະນາຄົດຂອງລູກຂອງຫຼານ ຕໍ່ໄປຄົນລຸ້ນໃໝ່ອາດຈະບໍ່ເຫັນພະທາດສີໂຄດ ຖ້າວ່າເຮົາບໍ່ເຮັດຕາຝັ່ງເຈື່ອນໃນປັດຈຸບັນນີ້. ສະນັ້ນທາງລັດຖະບານລາວ ຮ່ວມກັບຫຼາຍຝ່າຍທີ່ກ່ຽວຂ້ອງ ພະຍາຍາມສ້າງຕາຝັ່ງເຈື່ອນຕາມພະທາດສີໂຄດ ຈະອອກໄປຮອດໂຕເມືອງທ່າແຂກ ແຂວງຄຳມ່ວນເນາະ. ອັນນີ້ແມ່ນເລີ່ມຈຸດທຳອິດແມ່ນຢູ່ເຂດຂອງພະທາດສີໂຄດກ່ອນ. ອັນນີ້ແມ່ນທາງຫຼັງເນາະ, ອັນນີ້ແມ່ນທາງຫຼັງຂອງພະທາດສີໂຄດ. ຊັ້ນເຮົາຊິຍ່າງຂຶ້ນເບິ່ງລອບໆເນາະ ວ່າພະທາດສີໂຄດມີຄວາມງົດງາມ ມີສະເໜ່ຈັ່ງໃດ. So this cliff is very, very important for Buddhist people on around the world who live in around the world interested about Phrathat Sikhot Stupa. It's very important that its location in Thakhek district of Khammuan province of Laos, and beside me at the back is the Nakhon Phanom province of Thailand. So now we have construction for protection area, not erase or erode for the soil get down to the Mekong riverside, and then Phrathat Sikhot maybe collapse or down to the Mekong. So next generation maybe could not see Phrathat Sikhot because if collapse or fall down, you cannot see it. So that's why they have some important projects to build construction. In the part is a Mekong River here. So now the construction try to protection area to not impact for the Phrathat Sikhot Stupa. So let's see, I will take you in around the stupa, Phrathat Sikhot Stupa, how is beautiful, how is important this area. Let's see. ເນາະ ຕອນນີ້ກໍຖືວ່າເຮົາເຂົ້າມາໃນພະທາດສີໂຄດແລ້ວ, ກໍຖືວ່າມີການຕົບແຕ່ງງົດງາມ ແລະ ມີສິລະປະເນາະ ເປັນວັດທະນະທຳທີ່ເຮັດໃຫ້ທຸກຢ່າງມີຄວາມລົງໂຕທາງດ້ານວັດທະນະທຳ ແລະ ທາງດ້ານຄວາມອະນຸລັກທີ່ຈະບໍ່ໃຫ້ສູນຫາຍໄປ ເພື່ອໃຫ້ຄົນລຸ້ນຫຼັງໄດ້ເຫັນຈາກອີກຕໍ່ໆໄປຫຼາຍສະຕະວັດ. ແມ່ນພະພຸດທະຮູບ, ເຊິ່ງພະພຸດທະຮູບແຕ່ລະອົງກໍຈະມີຄວາມໝາຍ, ເຊິ່ງເປັນພະເປັນວັນເນາະ, ຄ້າຍໆກັບເປັນວັນເກີດເນາະ, ເປັນວັນຈັນ ວັນຄານ ວັນພຸດ, ແຕ່ລະພະເພິ່ນກໍຊິມີຄວາມໝາຍ ແຕ່ລະທ່ານອນຂອງເພິ່ນເນາະ. ຊັ້ນມັນຈະມີລາຍລະອຽດຫຼາຍນະ, ຖ້າຈະບໍ່ໄດ້ລົງເລິກ, ຖ້າຈະເລາະລົງຮອບ. ອັນນີ້ກໍແມ່ນສາລາຈາລຶກເນາະ, ສາລາຈາລຶກທີ່ເພິ່ນຂຽນເປັນໂຕທຳເນາະ, ເຊິ່ງເຮົາອ່ານບໍ່ໄດ້, ຄົນລຸ້ນໃໝ່ຈະອ່ານບໍ່ໄດ້, ຍົກເວັ້ນແຕ່ຜູ້ທີ່ຜ່ານການບວດສົງມາຈະສາມາດອ່ານໂຕທຳໄດ້, ເຊິ່ງຈະມີຈາລຶກເນາະ, ເປັນສິ່ງເກົ່າແກ່, ສິ່ງເກົ່າແກ່. ອັນນີ້ແມ່ນມີຄວາມໝາຍຄວາມສຳຄັນຫຼາຍເນາະ, ເກົ່າແກ່ພະທາດສີໂຄດ. ນີ້ແມ່ນບໍລິເວນຮອບໆຂອງພະທາດສີໂຄດ. ຊັ້ນແຕ່ລະປີພະທາດສີໂຄດເພິ່ນຈະມີງານຈັດຍິ່ງໃຫຍ່ແຕ່ລະປີຂອງຕົ້ນປີເນາະ, ຈະມີການຈັດງານບຸນພະທາດຫຼວງ. ບຸນພະທາດສີໂຄດນີ້ແມ່ນມີຄວາມສຳຄັນຕໍ່ຊາວພຸດ ແລະ ຄົນທົ່ວໂລກທີ່ຖືສາສະໜາພຸດ ຫຼືວ່າຄົນລາວທີ່ຢູ່ຕ່າງປະເທດກໍຈະມານົບໄຫວ້ ແລະ ຈະມາເຕັມເດີ່ນນີ້ນະ, ມາເພື່ອບູຊາ ແລ້ວກໍໃສ່ບາດພະສົງ ແລ້ວກໍມີຫຼາຍພະສົງຈະມາຮ່ວມນີ້ ເປັນພັນກວ່າຄົນເນາະ ທີ່ເຂົ້າມາຮ່ວມຢູ່ນີ້. ເຮົາຈະມາເລາະເບິ່ງໃກ້ໆ. ຖືໄດ້ວ່າຕອນນີ້ກໍມີການພັດທະນາຫຼາຍຢູ່ເຂດພະທາດສີໂຄດ, ມີການຕົບແຕ່ງ, ມີການປູກກະໂລ້, ມີການປູກຫຍ້ານະ, ເຮົາຈະເຫັນມີເດີ່ນປູກຫຍ້າ ເພື່ອສ້າງສະພາບແວດລ້ອມໃຫ້ມີຄວາມສະອາດງາມຕາ, ເຮັດໃຫ້ຕ່າງປະເທດມີຄວາມປະທັບໃຈ ແລະ ສິ່ງສຳຄັນແມ່ນການປົກປັກຮັກສາ ແລະ ປົກປັກຮັກສາສິ່ງແວດລ້ອມໄປພ້ອມ ທາງດ້ານການວັດທະນະທຳນຳ. ເຮົາຊິມາເບິ່ງປະຫວັດດີໆ, ເຮົາຊິເບິ່ງປະຫວັດຄວາມເປັນມາໜ້ອຍໜຶ່ງວ່າ ທີ່ໄປທີ່ມາຂອງພະຍາສີໂຄດເປັນແນວໃດ ຫຼືວ່າພະທາດສີໂຄດເປັນແນວໃດ. ພະທາດສີໂຄດກໍມາຈາກພະຍາສີໂຄດຕະບອງ, ເຊິ່ງໃນສະໄໝຕະກີ້ເນາະ ພະຍາສີໂຄດຕະບອງເປັນບຸກຄົນໜຶ່ງທີ່ມີຄວາມພິເສດທາງດ້ານເຫື່ອແຮງບັງຊາ ຫຼືວ່າມີກຳລັງເນາະ, ເຊິ່ງເພິ່ນນັ້ນມີຕະບອງ ກໍຄືຕະບອງ, ຕະບອງກໍມາຈາກສີໂຄດຕະບອງ ແລະ ຕະບອງນີ້ກໍເປັນອາວຸດໜຶ່ງທີ່ເພິ່ນໃຊ້ປາບສັດຮ້າຍ ໂດຍສະເພາະແມ່ນໂຕຊ້າງ. ອັນນີ້ແມ່ນຊ້າງ, ນີ້ແມ່ນໂຕຊ້າງເນາະ. ເຊິ່ງໃນອະດີດນັ້ນ ໂຕຊ້າງມາທຳລາຍພໍ່ແມ່ປະຊາຊົນນະ, ທຳລາຍພໍ່ແມ່ປະຊາຊົນ. ແລ້ວທາງເຈົ້າເມືອງເຈົ້າແຂວງກໍໄດ້ປະກາດໃຫ້ຜູ້ທີ່ມີລິດມີເດດ ຜູ້ທີ່ຈະມາປາບສັດຮ້າຍທີ່ທຳລາຍປະຊາຊົນ ຫຼືວ່າທຳລາຍສິ່ງຂອງຕ່າງໆ ກໍຄືໂຕຊ້າງ ຊ້າງຮ້າຍ. ເມື່ອໄດ້ຍິນຂ່າວປະກາດແນວນັ້ນ ພະຍາສີໂຄດກໍໄດ້ອາສາມາປາບສັດ, ເຊິ່ງເພິ່ນກໍໄດ້ກຳຈັດສັດຢູ່ໄດ້ເນາະ, ຖືວ່າໄດ້ໃຫ້ສັດມາເຄົາລົບນັບຖືເພິ່ນ ແລະ ມາປົກປ້ອງເພິ່ນຊ້ຳ, ຈາກຊ້າງທີ່ຈະມາທຳລາຍເພິ່ນ ກາຍເປັນຊ້າງມາອາລັກຮັກສາເພິ່ນ ຫຼືວ່າປົກປັກຮັກສາເພິ່ນນະ. ອັນນີ້ເປັນຮູບວາດພາບຈຳລອງໃຫ້ເບິ່ງເນາະ. ຕໍ່ຈາກມານັ້ນກໍຊ້າງກໍມາອະນຸລັກ ມາປົກປ້ອງເພິ່ນ ມາບູຊາເພິ່ນ ບູຊາຂອງພະທາດ ມາບູຊາຂອງພະຍາສີໂຄດ. ນີ້ພະຍາສີໂຄດເປັນຈຳລອງໃຫ້ເບິ່ງເນາະ. ອັນນີ້ແມ່ນຄວາມເປັນມາອັນສັ້ນໆທີ່ເລົ່າໃຫ້ເຂົ້າໃຈວ່າ ຮູບພາບຢູ່ທາດເມືອງເກົ່ານີ້ ຫຼືພະທາດສີໂຄດນີ້ມີຄວາມໝາຍຫຍັງ. ອັນນີ້ແມ່ນຢູ່ຕໍ່ໜ້າຂອງສິມເນາະ, ໜ້າສິມຂອງພະທາດສີໂຄດ. ຖ້າໃຜມາແລ້ວກໍຕ້ອງໄດ້ເຂົ້າມາແວ່ເບິ່ງເນາະ. ຊັ້ນ ອັນນີ້ກໍແມ່ນບົ່ງບອກໃຫ້ເຫັນວ່າທຸກໆປີເພິ່ນກໍຊິມີການເຮັດບຸນ ຫຼືວ່າມີເຟສຕິວັລເກີດຂຶ້ນໃຫ້ທຸກຄົນມານົບມາໄຫວ້ມາຂໍພອນ. ທຸກປີຈະມີບຸນພະທາດສີໂຄດ. ອັນນີ້ແມ່ນສັນຍະລັກການໃສ່ບາດ ຫຼືວ່າພະສົງໄດ້ມາ ເຂົ້າມາມີງານກິດຈະກຳຮ່ວມ. ອັນນີ້ກໍແມ່ນການໃສ່ບາດ ເມື່ອມີພິທີ ເພິ່ນກໍຊິມີພິທີໃສ່ບາດໃຫ້ພະສົງຕ່າງໆ. ອັນນີ້ກໍເປັນພາບຈຳລອງນະ. ອັນນີ້ແມ່ນທາງເຂົ້າຂອງເພິ່ນ. ຊັ້ນວ່າທຸກພາບແຕ້ມ ທຸກພາບທີ່ປັ້ນຢູ່ນີ້ກໍຈະມີຄວາມໝາຍຄວາມສຳຄັນຫຼາຍຕໍ່ກັບຊາວໜຸ່ມເຍົາວະຊົນເຮົາ. ສະນັ້ນ ຖ້າໄດ້ເຂົ້າມາກໍລອງມາສຶກສາເບິ່ງ. ຖ້າຢາກລົງເລິກຂໍ້ມູນກໍຕ້ອງເຂົ້າໄປເບິ່ງຢູ່ໃນ history ຫຼືວ່າໃນປະຫວັດສາດຂອງລາວເຮົາເນາະ. ໂອເຄເນາະ, ອັນນີ້ຖືວ່າເປັນຄລິບສັ້ນໆ ໃຫ້ເຫັນວ່າສະພາບແວດລ້ອມຂອງພະທາດສີໂຄດມີຄວາມໝາຍຄວາມສຳຄັນແນວໃດ ແລະ ຕໍ່ໄປລຸ້ນລູກລຸ້ນຫຼານເຮົາກໍຍັງຈະເຫັນຕະຫຼອດໄປ ຖ້າວ່າເຮົາມີການອະນຸລັກ ມີການປົກປັກຮັກສາ ມີການຮັກສາຮ່ວມກັນ. ອັນນີ້ເປັນມູນມໍລະດົກອັນລ້ຳຄ່າຂອງຄົນລາວໃນປັດຈຸບັນ ແລະ ໃນອະນາຄົດ. ຂໍຂອບໃຈ.